ຂອບໃຈເດີ ຂອບໃຈຫຼາຍໆເດີ ກິນໃຫ້ແຊບໆເດີ. ຊິມາຊື້ຫຼາຍມື້ແລ້ວ ລາວວ່າບໍ່ໄດ້ມານີ້ ບໍ່ໄດ້ມາຫາ. ນີ້ເໝົາຍົກເຄັ່ງເລີຍໄໝ? ເອີ ເໝົາຍົກເຄັ່ງເລີຍ. ໂອ້ຍ 360 ລູກຄ້າຕໍ່ 350. ນ້ອງເອີຍ ມື້ກີ້ນີ້ກະໜາມຕຳມື ຢ່າຕໍ່ນ້ອງຫຼາຍເດີ ນ້ອງກໍຢາກຂາຍ ນ້ອງຢາກໃຫ້ທຸກຄົນໄດ້ກິນແຊບໆ. ອີກສອງເຄັ່ງນີ້ ນ້ອງຄິດວ່າອີກປະມານ 1 ຊົ່ວໂມງນີ້ກໍໜ້າຈະໝົດລະເນາະ. ດຽວມື້ແລງເຮົາມານັບກັນວ່າເຮົາຊິໄດ້ເທົ່າໃດເດີພີ່ນ້ອງ. ອັນນີ້ແໜບລະ 10 ລ້ານເນາະ ສອງແໜບນີ້ກໍ 20 ລ້ານແລ້ວ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel ເນາະ. ຊ່ວງນີ້ກະທຸລຽນມາຮອດແລ້ວເນາະ. ອັນນີ້ນ້ອງເອົາເຂົ້າມານີ້ຈາກເມືອງການເນາະພີ່ນ້ອງເນາະ ເມືອງການວ່າຊັ້ນ ເມືອງຈັນເນາະພີ່ນ້ອງ ທຸລຽນເມືອງຈັນເນາະ. ເມືອງຈັນເປັນໝອນທອງເນາະ ປີນີ້ກໍຂາຍເປັນປີທີສາມກັນແລ້ວເນາະ. ກະຈະຂາຍແຕ່ຊ່ວງເດືອນ 3 ເດືອນ 4 ເນາະ ທ້າຍເດືອນ 3 ທ້າຍເດືອນ 3 ບໍ່ ເຮົາມາຕອນນັ້ນ ແມ່ນໆ ຮອບແລກມັນທ້າຍເດືອນ 3 ຫຼືວ່າຕົ້ນເດືອນ 4 ນີ້ແຫຼະ ແລ້ວກໍຈະຂາຍຍາວໆ ຈົນກວ່າຊິເມື່ອຍເນາະ. ເອີ ມາຮອບນີ້ກໍຄື 2,500 ເນາະພີ່ນ້ອງເນາະ ແຕ່ວ່າເຮົາຂາຍໄປແລ້ວສາມມື້ເນາະ ກະທະຍອຍຂາຍເທື່ອລະໜ້ອຍ ເພາະວ່າທຸລຽນມັນບໍ່ສຸກພ້ອມກັນເນາະ ມັນກະສຸກເທື່ອລະໜ້ອຍເນາະ ກະຂາຍໆ ກະຕ້ອງຂໍຂອບຄຸນ ຂໍຂອບໃຈພໍ່ແມ່ພີ່ນ້ອງຫຼາຍໆເດີ ທີ່ວ່າມາອຸດໜູນເນາະພີ່ນ້ອງເນາະ. ຕອນນີ້ນີ້ກະເຫຼືອຢູ່ປະມານໜ້າຈະ 1,000 ປາຍກິໂລເນາະພີ່ນ້ອງເນາະ. ກະດຽວເຮົາຊິມາເບິ່ງກັນເນາະວ່າມື້ນີ້ເຮົາຊິໄດ້ຍອດຂາຍເທົ່າໃດ. ມື້ນີ້ເປັນມື້ແລກເລີຍທີ່ແບບທຸລຽນສຸກພ້ອມກັນຫຼາຍເນາະ ຄືແບບກ່ອນໜ້ານີ້ຊິຂຶ້ນພາບໃຫ້ເບິ່ງເນາະ ນ້ອງພາມັນຕິ້ງເນາະ ແບບເຕັມໝົດເລີຍເນາະ ແຕ່ວ່າດຽວນີ້ແບບເຫຼືອສ່ຳນີ້ໜຶ່ງແລ້ວເນາະພີ່ນ້ອງເນາະ ກະຊິເອົາມາເລື້ອຍໆເນາະ. ຄັນຫາກວ່າແບບຜົນຕອບຮັບດີ ແລ້ວກະເປັນແນວໃດກະຂໍຝາກອຸດໜູນ ແລ້ວກະມາແວ່ຊິມກັນແດ່ເດີເນາະ. ຢູ່ທາງຝັ່ງໄທນ້ອງເຫັນແບບເຂົາເຈົ້າຂາຍຫຼາຍໆເລີຍເນາະ ບໍ່ຮູ້ວ່າທາງຝັ່ງໄທເພິ່ນຂາຍກິໂລລະຈັກບາດເນາະ ເປັນໄຊປະມານ 2 ໂລຫາ 3 ໂລປາຍເນາະ. ທຸລຽນນ້ອງກໍຈະເປັນປະມານນີ້ ນີ້ ທຳອິດນ້ອງຄິດວ່າອັນເປັນຈັ່ງຊີ້ລະແມ່ນອັນ ອຸ້ຍ ມັນຕົກໂໝກບໍ ມັນເຊື້ອລາບໍ ຫຍັງເນາະ. ຕັ້ງແຕ່ມາຂາຍທຸລຽນຫາກໍຮູ້ວ່າ ອໍ ມັນຂຶ້ນລານີ້ຂອງແຊບເດ້ນີ້ນະ. ນີ້ເຫັນບໍ່ພີ່ນ້ອງ ເຫັນໜ່ວຍນ້ອຍໆຈັ່ງຊີ້ນີ້ກໍແມ່ນພູຕຶງໆເຕັມໆເດ້ນີ້ ແຕ່ລະໜ່ວຍນີ້ນະ ງາມທຸກໜ່ວຍເລີຍເນາະ. ຖືວ່າຜົນຕອບຮັບດີເລີຍເນາະພີ່ນ້ອງເນາະ. ຫຼາຍຄົນກໍວ່າຢາກມາກິນ ແລ້ວກໍໄດ້ມາຊິມແລ້ວກໍດີໃຈເນາະ. ຄັນຫາກວ່າເປັນແນວໃດກໍຄອມເມັນໄດ້ເດີພີ່ນ້ອງເດີເນາະ. ແມ່ຄ້າມືໃໝ່ເນາະ ກໍຂາຍແຕ່ລະດູການຂອງເພິ່ນເນາະ ປີໜຶ່ງກໍຂາຍແຕ່ 2-3 ເດືອນຊີ້ເນາະພີ່ນ້ອງເນາະ. ນີ້ມາເບິ່ງ ອັນນີ້ນີ້ເຮົາເຮັດເປັນກ່ອງເປັນກ່ອງໄວ້ ເພາະວ່າມັນກໍຈະມີມື້ສຸກບໍ່ຄືກັນເນາະ ຄືຝັ່ງນີ້ກໍຈະບາດອີກປະມານສອງມື້ສຸກ ອັນນີ້ກໍມື້ອື່ນບໍ ຕອນແລງບໍ ອີ່ຫຍັງຊີ້ເນາະ ກະໄລຍະເວລາມັນບໍ່ຄືກັນເນາະ ກໍເລີຍກ່ອງໆໄວ້ ເພື່ອງ່າຍຕໍ່ການຈັດອອກໄປຂາຍຢູ່ນອກ. ຕອນນີ້ນີ້ກໍເປັນຊ່ວງເວລາປະມານ 1 ໂມງ 1 ໂມງສວຍເນາະ ນ້ອງກໍຊິໄດ້ກຽມຂົນທຸລຽນບາງສ່ວນອອກໄປຂາຍຢູ່ທາງໜ້າຮ້ານອາຫານບຸນບານເນາະ ຢູ່ທີ່ຫຼັກ 7 ເດີພີ່ນ້ອງເດີ ໃກ້ໆກັບຫໍປະຊຸມຫຼັກ 5 ເນາະ ແລ້ວກໍໃກ້ໆກັບວິວມໍເນາະ ຢູ່ຮ້ານອາຫານບຸນບານເດີພີ່ນ້ອງເດີ. ກະມາແວ່ອຸດໜູນໄດ້ເດີພີ່ນ້ອງ ທາງຝັ່ງລາວຝັ່ງໄທ ແລ້ວກໍຢູ່ຕ່າງປະເທດເນາະ ໃຜໄກໄປໄກມາກະມາແວ່ຊິມໄດ້ເນາະພີ່ນ້ອງ. ໄປ ດຽວເຮົາກຽມທຸລຽນອອກໄປຂາຍທາງໜ້າຮ້ານກັນເລີຍດີກວ່າ ແລ້ວກະໄປເບິ່ງບັນຍາກາດກັນເນາະ. ມື້ນີ້ບອກເລີຍວ່າຮ້ອນຫຼາຍ ປະມານ 40 ອົງສາເນາະ ຮ້ອນແຮງ ຮ້ອນໆໆ ຮ້ອນເອົ້າຂະໜາດເລີຍເນາະ. ລົມນີ້ກະເກືອບແທບວ່າຈະບໍ່ມີເນາະ ແຕ່ວ່າເຮົາກະສູ້. ມື້ກີ້ນີ້ກະຈັບທຸລຽນ ຈັບໄປຈັບມາລະໜາມຈິ້ມມືພີ່ນ້ອງເອີຍ ນະ. ບາດໜຶ່ງສະດຸ້ງ ແຕ່ວ່າອັນນີ້ກໍເຊັດໄປໄດ້ຫຼາຍເຕີບລະ ເລືອດຈົນກ້າມລະເນາະ ກໍລືມໃສ່ຖົງມືເນາະ. ອັນນີ້ກໍຕ້ອງໄດ້ລະມັດລະວັງເນາະພີ່ນ້ອງເນາະ. ຄືນ້ອງຂາຍຢູ່ນີ້ເນາະ ກິໂລລະເທົ່າໃດເນາະ ດຽວເຮົາໄປບອກ ແລ້ວກໍໄປລົມກັນຕື່ມຢູ່ທາງດ້ານໜ້າເນາະ. ໄປ ຕອນນີ້ຂໍໂຕກຽມທຸລຽນກັນກ່ອນເດີ. ດຽວຊອກເຄາະເອົາໜ່ວຍສຸກໆໄປເນາະພີ່ນ້ອງເນາະ. ສຸກແລ້ວນີ້. ສຸກຫຼາຍເລີຍ ມື້ນີ້ສຸກຫຼາຍເລີຍເນາະ. ໄປ ໄປ ດຽວເອົາໄປຂາຍຢູ່ທາງນອກກັນດີກວ່າ ຢູ່ໃນຮ້ອນແລ້ວ ດຽວເຮົາອອກໄປນອກກັນ. ມາເອົາຊ່ອຍແດ່ ຫຼືວ່າລອງເລືອກເບິ່ງກ່ອນກໍໄດ້ ແລ້ວເຮົາເອົາໄປສັ່ງກໍໄດ້. ໂດຍ ດຽວໃຫ້ອ້າຍຄົນຫຼໍ່ເພິ່ນກຣີດເນື້ອໃຫ້. ໜ່ວຍໃດ? ໜ່ວຍນີ້ສຸກບໍ່ ອ້າຍພອນ? ອ້າຍອຸ່ນ. ຕອນນີ້ກໍອອກມາຂາຍຢູ່ທາງໜ້າຮ້ານກັນແລ້ວເນາະ ນີ້ເນາະ. ຕອນນີ້ລະແມ່ນຢູ່ແຖວບໍລິເວນຫຼັກ 7 ເດີພີ່ນ້ອງເດີ. ຄັນມາແຕ່ທາງນີ້ກໍຈະເປັນຫໍປະຊຸມເນາະ ຫໍປະຊຸມຫຼັກ 5 ເນາະ. ອັນນັ້ນກໍຈະມາຕັ້ງແຕ່ວິວມໍເນາະພີ່ນ້ອງເນາະ ແຖວດອນນົກດອນໜູນຊີ້ນາ ແຖວໃກ້ໆກັບໂຮງແຮມໂກສໂມເດີ. ຜູ້ໃດໄກໄປໄກມາກະມາແວ່ຫາໄດ້ເລີຍເນາະ ນີ້ເລີຍ ຢູ່ຕຶກມູນບານນີ້ເລີຍເດີ. ອັນນີ້ກໍຈະເປັນຮ້ານອາຫານເນາະ, ຮ້ານສະຖານທີ່ບັນເທີງ ສາມາດມາແວະໄດ້ເດີ. ຕອນນີ້ນີ້ກໍອອກມາແລ້ວເລີຍ. ອັນທີ່ນີ້ກໍຄືແບບສຸກໝົດເລີຍເນາະພີ່ນ້ອງເນາະ. ມາເບິ່ງກັນວ່າມື້ນີ້ເຮົາຊິຂາຍໝົດບໍ່ເນາະ. ໃຜກັບໄປກັບມາ ມາອຸດໜູນແດ່ນະ. ມາ ຕອນນີ້ລູກຄ້າກໍມາແລ້ວ, ດຽວເຮົາມາຮັບຄົນກ່ອນ. ມັກແບບໃດເຈົ້າ? ເປັນກ່ອງໂດຍເລືອກເບິ່ງເລີຍ, ລາຄາຕາມປ້າຍເລີຍເດີ. ມັກປະມານໃດ? ກອບຫຼືວ່າສຸກນິ້ມພໍດີກິນ? ເອົາແບບກອບ. ກອບນີ້ຈະບໍ່ຄ່ອຍຫວານເດີ. ເອົາສຸກນິ້ມກໍໄດ້. ແບບນີ້ເລີຍນີ້ແຊບຫວານ. ຢູ່ນີ້ກໍຄືແບບພໍດີກິນບໍ່ເລະ. ໂດຍ ມີຫຼາຍຢູ່ ເລືອກເບິ່ງໄດ້ເລີຍ. ຮັລໂຫຼ ຮັລໂຫຼ. ຕົວນີ້ກັບຕົວນີ້ບໍ? ໜຶ່ງ ສອງ ສາມ. ເອົາສາມເລີຍເນາະ. ໂດຍ ດຽວໃສ່ຖົງໃຫ້ເດີ. ລູກຄ້າເດີມາ. ຮະ? ວ່າຊິມາຊື້ຫຼາຍມື້ແລ້ວບໍ່ໄດ້ມາ. ເດ ມາຫາລະເດ. ເມົາເຮົາເລີຍອ້າຍ ເອົາເບິດເລີຍອ້າຍ. ນີ້ໄອ້ຕ້ອມ. ໃສ່ຂໍ້ເສັ້ນບັກໃຫຍ່ໆນີ້ອ້າຍເອີຍ ຟ້າວໂລດອ້າຍເອີຍ. ນີ້ເມົາຍົກເຂ່ງເລີຍໄໝ? ເອີ ເມົາຍົກເຂ່ງເລີຍ. ຊິມາຊື້ຫຼາຍມື້ແລ້ວ ລາວວ່າບໍ່ໄດ້ມານີ້ ບໍ່ໄດ້ມາຫາ. ເອີ ພໍດີໄປຫຼວງພະບາງມາ ຜ່ານທາງນີ້ ເມື່ອກີ້ເພິ່ນວ່າກາຍລະ. ຫຼວງພະບາງເດີ ລູກຄ້າເຈົ້ານີ້ເດີ. ແມ່ນ. ເອີ ແມ່ນຫວາ? ຈ້ອຍໄລ່ເງິນໃຫ້ນ້ອງແດ່ 510 500 470. ເໝົາເປັນຖົງເລີຍ. ຂອບໃຈຫຼາຍໆເດີ. ຖ້າຫາກວ່າແຊບແລ້ວມາຊື້ອີກ ຄັນບໍ່ແຊບແລ້ວກໍມາຊື້ກ່ອງໃໝ່. ເອີ ນີ້ພີ່ນ້ອງເນາະ ຫຼາຍຄົນກໍມາຊື້ຊ້ຳກັນເລີຍເນາະ. ມາ ດຽວນ້ອງພາມາເບິ່ງເດີ. ອໍ ມັນແຊບ ນີ້ ແຊບແທ້ບໍ່? ຕອນນີ້ກໍເປັນເວລາປະມານ 2-3 ໂມງແລ້ວພີ່ນ້ອງເນາະ. ແດດເລີ່ມຄ່ອຍກັນລະ. ລູກຄ້າຄົນນີ້ເພິ່ນມາເອົາມື້ລະສາມໜ່ວຍ ສາມໜ່ວຍ. ສາມໜ່ວຍເລີຍແມ່ນບໍ່? ແມ່ນ. ຢາກໄດ້ປະມານໜ່ວຍລະຈັກໂລດີ? 2-3 ໂລກໍໄດ້ ແຕ່ວ່າເຮົາໄດ້ສອງໜ່ວຍແລ້ວ. ແມ່ນບໍ່? ເອີ ໄດ້ສອງ ແຕ່ວ່າຍັງອີກໜ່ວຍໜຶ່ງ. ເຈົ້າ. ເອົາອີກໜ່ວຍໜຶ່ງເນາະ ໂດຍເລືອກເບິ່ງເລີຍເດີ. ແກະກ່ອງກໍມີເດີ. ເລືອກດ່ວນ ຍັງບໍ່? ໂອເຄ ໂອເຄ. ເລືອກເປັນແມ່ນບໍ່? ໂອເຄ ຊະ ເຮົາກໍ ຖ້າເລືອກເປັນເຮົາກໍສະບາຍເລີຍ ເຮົາກໍບໍ່ໄດ້ເຮັດຫຍັງເລີຍ. ນີ້ ອັນນີ້ສວຍໆເລີຍ. ໜ່ວຍນີ້ 3 ໂລເນາະ ລູກຄ້າໃຫ້ກຣີດໃຫ້ພ້ອມເນາະ ເຮົາກໍກຣີດໃຫ້ເລີຍເດີ. ນີ້ ມີແຕ່ວ່າເອົາກັບໄປ ແລ້ວກໍສາມາດແງະກິນໄດ້ເລີຍ. ຄືໂຊທາງດ້ານນອກນີ້ກໍຄືສຸກໝົດແລ້ວ. ໜ້າຕາເຮົາຂີ້ຮ້າຍ ແຕ່ພວກເຮົາໄດ້ເມຍງາມເດ້. ໃສ່ເບິ່ງດູ. ນີ້ເລີຍເນາະພີ່ນ້ອງເນາະ ອວບໆເລີຍຈ້າ. ຂອບໃຈເດີນ້ອງຊາຍ. ຂອບໃຈເດີ. ກິນໃຫ້ແຊບໆເດີ. ຖ້າຫາກວ່າແຊບກໍມາຊື້ໃໝ່ ຄັນບໍ່ແຊບກໍມາຊື້ໜ່ວຍໃໝ່ເດ້. ເອີ ເບຍກັນເທື່ອ. ອຶບ ເອີ ນີ້ພີ່ນ້ອງມາເບິ່ງເນື້ອກ່ອນ. ນີ້ ອັນນີ້ເປັນທຸລຽນໝອນທອງເມືອງຈັນຂອງແທ້ 1000% ເລີຍເນາະນີ້ເນາະ. ເວົ້າເລື່ອງໝອນທອງ ຕ້ອງຍົກໃຫ້ເມືອງຈັນອີ່ຫຼີເນາະ. ສະບາຍດີລູກຄ້າ. ໜາມປັກຕະຫຼອດ ເລືອດອາບໝົດລະ. ໂດຍ ໂຊກດີ ໂຊກດີ ສູ້ໆເດີ. ມັກນິ້ມບໍ່ ຫຼືວ່າມັກກອບ ຫຼືວ່າມັກພູ? ກອບນອກບໍ? ເລືອກໄດ້ເບິດເລີຍ ແລ້ວແຕ່ວ່າມັກພູໃດ. ໂດຍ ໂດຍ. ເບິ່ງລາຄາຕາມ. ໂຕນີ້ແມ່ນພໍດີກິນເລີຍ ຍັງບໍ່ມີໂຕສຸກນິ້ມເທື່ອ ຫຼືວ່າຢາກລອງລຸ້ນເບິ່ງກໍໄດ້ ເປັນໜ່ວຍກໍມີເນາະ. ດຽວໃຫ້ເຂົາເຈົ້າກຣີດເປັນສາມຫຼ່ຽມ ແລ້ວເຮົາແງະເບິ່ງເນື້ອເບິ່ງໄດ້. ຈັດການ. ກອບໆບໍ່? ກອບໆບໍ່? ໂດຍ ແມ່ນ ກອບ. ເອົາໂຕນີ້ບໍ? 380 ເລືອກເບິ່ງເລີຍເດີ. ນີ້ ເອີ ເອົາອັນນີ້ກ່ອນ. ໄດ້ເລີຍ. ສະແກນບໍ? ເອົາສອງເລີຍເຈົ້າ ມາເປັນເດັກໆ ກາຍມາແລ້ວເດີ. ຂອບໃຈເດີ ກິນໃຫ້ແຊບໆເດີ. ສະບາຍດີ ໃສ່ຖົງແລ້ວຫວາ? 355 355,000 ໂດຍ. ສະບາຍດີທາງເຈົ້າຂອງແບຣນເດີ. ຂອບໃຈເດີ. ຄັນຈື່ເພິ່ນບໍ່ຜິດນີ້ ເພິ່ນຂາຍເສື້ອຜ້າບໍ່? ເອີ ສະບາຍດີ ເລືອກເບິ່ງເລີຍເດີ. ເຫັນເພິ່ນ ຕົວໃດແມ່ນເນື້ອໄກ່ຂີກ. ເພິ່ນຢູ່ໃນຕິກຕັອກ ຢູ່ໃນເຟສບຸກຕະຫຼອດເລີຍ. ເອົາກ່ອງໜຶ່ງບໍ່ເຈົ້າ? ໂດຍ ດຽວນ້ອງເບິ່ງເລີຍເດີ. ໂດຍ ຕົວນີ້ 480,000 ດຽວເຮົາໃສ່ຖົງໃຫ້. ອ່ະ ໃສ່ຖົງໃຫ້ແດ່. ເອີ 480,000. ຂາຍເສື້ອຜ້າຂາຍຢູ່ໃສເນາະ? ນີ້ນະ ອັນດົງໂດກ ຫຼັງຫໍພັກຊີເກມ. ຫຼັງຫໍພັກຊີເກມ. ອໍ ເຫັນຂຶ້ນຕິກຕັອກ ເຫັນຂຶ້ນເຟສບຸກຕະຫຼອດ. ເຫັນ ຍາວຢູ່. ຫາເນາະອ້າຍເນາະ. ຍາວນະ ເຮັດງ່າຍໆ ເດີ ໂອນເອົາໄດ້ເດີ. 350. 350. ພິເສດ ພິເສດ ເອົາ ມື້ໜ້າຕ້ອງມາຊື້ຊ່ອຍຂ້ອຍອີກໄດ໋. ໂອ້ຍ 360 ລູກຄ້າຕໍ່ 350. ມື້ໜ້າຂ້ອຍຊິໄລ່ລາຄາ 10. ມື້ໜ້າເຮົາບວກເພີ່ມ 10 ພັນ. ໂອເຄ ເອົາ ຂອບໃຈ. ຂອບໃຈເດີອ້າຍເດີ. ພີ່ນ້ອງເອີຍ ມື້ກີ້ນີ້ກະໜາມຕຳມື ຢ່າຕໍ່ນ້ອງຫຼາຍເດີ ນ້ອງກໍຢາກຂາຍ ນ້ອງຢາກໃຫ້ທຸກຄົນໄດ້ກິນແຊບໆເນາະ. ຕອນນີ້ໜຸ່ມໆເພິ່ນກຳລັງກຽມເນາະ ພີ່ນ້ອງເນາະ ທີ່ວ່າຈະປາດເນື້ອໃຫ້ທຸກຄົນນັ້ນໄດ້ເບິ່ງໄດ້ເຫັນກັນເນາະ. ບອກເລີຍວ່າງາມທຸກລູກເລີຍເດີ ໃຜມັກລູກໃດກໍມາເລືອກເອົາເລີຍນະ ເປັນໂລ 169,000 ກີບເນາະ ຖ້າຫາກວ່າເປັນໜ່ວຍເນາະ ໜ່ວຍໜຶ່ງນີ້ກໍຈະຢູ່ທີ່ປະມານ 2 ໂລຫາ 3 ໂລເນາະ. ດຽວເບິ່ງກ່ອນ ນີ້ ໂຕນີ້ແມ່ນຟີລໃດໂຕນີ້? ກອບນອກນຸ່ມໃນ. ກອບນອກນຸ່ມໃນ ນີ້ເລີຍເນາະ. ດຽວມາເບິ່ງອີກປ່ຽງໜຶ່ງເນາະ ອັນນີ້ກໍເປັນໜ່ວຍດຽວກັນເນາະ ອັນນີ້ເອົາມາປອກນີ້ ໜ່ວຍນີ້ນີ້ກໍປະມານເກືອບ 3 ໂລເນາະ ພີ່ນ້ອງເນາະ. ນີ້ເລີຍ ວ້າຍ ໃຫຍ່ຈັງເລີຍ ນີ້ ຕາແຊບບໍ່ພີ່ນ້ອງ? ມາເດີ ມາເດີ ມາກິນນຳກັນເນາະ. ຕອນນີ້ເປັນເວລາ 6 ໂມງແລງເນາະພີ່ນ້ອງເນາະ ທຸລຽນເຮົາເຫຼືອສອງເຂ່ງ ບໍ່ເຕັມເດີເນາະ ຖືວ່າໝົດໄປໄດ້ຫຼາຍເຕີບເລີຍເນາະ. ຕອນນີ້ກໍ 6 ໂມງແລງລະ ໂອ້ໂຫ ອາກາດຍັງຮ້ອນເອົ້າເໝືອນເດີມເນາະ ແຕ່ວ່າເຮົາກໍສູ້ເນາະ. ກໍຂໍຂອບຄຸນຂອບໃຈລູກຄ້າຫຼາຍໆ ທີ່ວ່າເຂົ້າແວະມາວຽນຫາເນາະ ນີ້ເລີຍ ນີ້ຫຼາຍໆ ນີ້ ຕົວທີ່ວ່າເປັນກອບເປັນກ່ອງຂອງເຮົານີ້ກະຖືວ່າໝົດກ້ຽງເນາະນີ້. ອີກສອງເຂ່ງນີ້ ນ້ອງຄິດວ່າອີກປະມານ 1 ຊົ່ວໂມງນີ້ກໍໜ້າຈະໝົດລະເນາະ. ຕັ້ງເປົ້າໄວ້ຮ້ານເຮົາເປີດລະແມ່ນ 10 ໂມງຫາ 8 ໂມງ ຄິດວ່າມື້ນີ້ໂຕສຸກມັນໝົດກ່ອນເນາະ ໜ້າຈະປິດປະມານ 7 ໂມງເນາະພີ່ນ້ອງເນາະ. ດຽວຈັກໜ່ອຍຂາຍໝົດໄດ້ໜ້ອຍໜຶ່ງ ເຮົາຊິໄປນັບເງິນກັນເນາະ ມາສະຫຼຸບກັນວ່າມື້ນີ້ຊິໄດ້ເງິນຫຼາຍປານໃດ. ໄປ ດຽວມາເບິ່ງລູກຄ້າເພິ່ນເລືອກທຸລຽນກັນກ່ອນເນາະ. ສອງເລີຍເນາະ. ເລືອກເບິ່ງເລີຍເດີອ້າຍເດີ ມັກແບບໃດເດີ. ໃຜຍັງບໍ່ຖືກໃຈກໍເລືອກໄປເລື້ອຍໆເດີ ບໍ່ເປັນຫຍັງ. ຄົນສວຍຄູ່ກັບເຂົາລອຍເນາະ. ພີ່ນ້ອງ ດຽວຊິມາລອງປອກທຸລຽນເນາະ ຂາຍທຸລຽນແຕ່ວ່າບໍ່ເຄີຍປອກຈັກເທື່ອເນາະ ຖືກແຕ່ມີດບາດ ຈັບຍາມໃດກໍມີດບາດ ໜາມບາດ. ມາ ອ້າຍອຸ່ນມາສອນປອກແດ່ ປອກແນວໃດກໍອັນດັບແລກນີ້ນະ? ອັນດັບແລກປັກມີດລົງຫົວມັນເນາະ. ອັນດັບທີສອງ ຊຶກ ປັກ ຊຶກ. ມາລອງເຮັດໄດ້ບໍ່? ເຮັດຄືງ່າຍໆນີ້ເດ. ປັກ ປັກໄປຕາມຮ່ອງເນາະ ປັກໄປຕາມຮ່ອງ. ບໍ່ຊຳນານປານໃດ ແຕ່ກະຢາກເປັນມືອາຊີບອະເນາະ. ນັກຮົບຍັງມີບາດແຜ ທຸລຽນກໍຕ້ອງມີຮອຍມີດ. ໃສ່ມາເບິ່ງດູໄດ້ບໍ່? ເດ ບໍ່ຜ່ານເນາະ ບໍ່ຜ່ານ. ໂອ້ຍ ຕາຍ ຕາຍ ເປັນຮອຍກັກຊາກຢູ່. ຢ່າລະເນາະ ຂາຍທຸລຽນຄືເກົ່າແຫຼະ. ດຽວມື້ໜ້າຊິລອງຮຽນປອກຊະ. ໃຫ້ຈັກຄະແນນນີ້? ລູກແລກເລີຍນີ້ນະ. ຜູ້ໃດຢາກກິນຝີມືນ້ອງ ຄອມເມັນມາເດີ. ແປັບໜຶ່ງເດີ ລູກຄ້າເພິ່ນມາຮັບທຸລຽນ. ໄດ້ ໄດ້ອ້າຍ ດຽວໃຫ້ອ້າຍບ່າວເພິ່ນກຣີດໃຫ້ເປັນຮ່ອງເປັນຮ່ອງເນາະອ້າຍເນາະ. ດຽວໃສ່ຖົງໃຫ້ລູກຄ້າກ່ອນເດີ. ລູກຄ້າເອົາແລ້ວເພິ່ນວ່າ ເອີ ມັກໂຕນີ້ແຫຼະ ມັກເປັນຮອຍບາດໆນີ້ແຫຼະ ໃສ່ຖົງກຣີດໃຫ້ຮຽບຮ້ອຍ. ຂໍໂທດຂໍອະໄພເດີ ຄັນມັນບໍ່ງາມ ຢ່າຕີນ້ອງເດີ. ມັກແບບໃດເລືອກເບິ່ງເລີຍເດີ. ເອົາລະສອງໜ່ວຍ. ໂດຍ ມາຊ້ຳໃຫ້ແດ່ ທຸລຽນເຫຼືອເຂ່ງເຄິ່ງ. ເອີ ໄດ້ ໄດ້ ກອບນອກນຸ້ມໃນ ພ້ອມກິນໄດ້ເລີຍເນາະ. ເປັນສອງໜ່ວຍ ໂລ 169,000. ມີໂທຫາ ເອົາ ຢ້ານມາບໍ່ຖືກທາງ ໂທກ່ອນ. ອໍ ທີ່ໃຫ້ສົ່ງໂລໃຫ້ຫັ້ນບໍ? ແມ່ນ ແມ່ນ. ໂດຍ ໂດຍ ໄປຫຼົງທາງບໍ? ບໍ່ ມາຖືກທາງແລ້ວ ແຕ່ບໍ່ຮູ້ຮ້ານຈັກເທື່ອ ແລ້ວກໍເລີຍໂທຫາກ່ອນ. ດີແລ້ວ. ຢ້ານມາຫຼົງທາງ. ອນນີ້ເປັນເວລາ 18 ໂມງ 54 ນາທີເນາະພີ່ນ້ອງເນາະ. ນີ້ ຢູ່ນີ້ກໍຈະມີເງິນໂອນນຳເນາະ ຫັກຈາກຍອດເມື່ອວານນີ້ ຕອນນີ້ໄດ້ຢູ່ທີ່ 50 ລ້ານເນາະ ຫັກຍອດຈາກເມື່ອວານນີ້ປະມານ 30 ລ້ານເນາະ ກະເງິນໂອນກະໄດ້ປະມານ 20 ລ້ານກັບ 9 ແສນ. ໂອ້ ໄດ້ຫຼາຍເລີຍ. ມາ ດຽວມາທີ່ນີ້ເຮົາກໍຈະມານັບເບິ່ງເນາະວ່າເງິນສົດນີ້ຈະໄດ້ໜ້ອຍຫຼາຍປານໃດ. ກະປ໋ອງເງິນ ກະເປົາເງິນ ນີ້ ອັນນີ້ກໍຍັງຄືແບບຍັງຂາຍຢູ່ເນາະ ຍັງເຫຼືອອີກເຄັ່ງໜຶ່ງ ຄົນກໍແບບທະຍອຍມາເລື້ອຍໆ ເລື້ອຍໆເນາະ. ດຽວຊິໃຫ້ເອື້ອຍຈອຍເພິ່ນນັບຊ່ວຍ. ນີ້ ໃບໃຫຍ່ສຸດໃນລາວນະ ກໍຄືໃບລະ 10 ພັນ ເອີຍ ໃບລະແສນ ໃບລະແສນເນາະ ໃບໃຫຍ່ສຸດລະໃບລະແສນ. ຕໍ່ມາກໍຈະເປັນໃບ 50 ຫຼືວ່າ 50,000 ກີບ ແລ້ວກໍຈະເປັນໃບ 20 ພັນ ໃບ 10 ພັນ ໃບ 5,000 ໃບ 2,000 ແລ້ວກໍໃບລະພັນເນາະ ຈະເປັນສະກຸນເງິນລາວ. ດຽວມານັບກັນເນາະວ່າມື້ນີ້ຈະໄດ້ເທົ່າໃດເນາະ. ແຍກຫົວແຍກຫາງໃຫ້ເພິ່ນກ່ອນ ດຽວເຈ້ເພິ່ນຄຽດເນາະເຈ້ເນາະ. ເຈ້ພັນຊີເພິ່ນບອກວ່າຫົວຫາງເຮົາຕ້ອງໃຫ້ມັນຄືກັນເດ້ເອື້ອຍນ້ອງໃດ ໃບນ້ອຍໃບໃຫຍ່ພ້ອມໃດ ເພື່ອຄວາມເປັນລະບຽບ. ໄປທະນາຄານເພິ່ນກໍເຮັດຈັ່ງຊີ້ເດ້ເນາະ ເພິ່ນກໍສັບຫົວສັບຫາງນະ ແຕ່ວ່າບໍ່ລຶ້ງກໍຊິພະຍາຍາມລຶ້ງດອກໄປ. ອ່ະ ດຽວເຮົາມານັບກັນເນາະ ດຽວມາສະຫຼຸບກັນວ່າມື້ນີ້ຈະໄດ້ເທົ່າໃດ. ນີ້ດູສະກິລນັບເງິນສາກ່ອນ ນ້ອງຈອຍນະ. ມາ ເຮົາມາເລີ່ມກັນວ່າໄດ້ຈັກລ້ານລະນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ອັນນີ້ແນບລະຊິແມ່ນບໍ່? ແນບ ແນບລະລ້ານ ເກົ້າ 10 11 11 ລ້ານ 12 13 14 15 16 ລ້ານ 16 ລ້ານແລ້ວ. ອັນນີ້ຈະ 17 ຫຼືເປົ່າ? 17 ລ້ານແລ້ວ ເອົາອີກກ່ອງໜຶ່ງ. ຕົວນີ້ໃບໃຫຍ່ 17 ແລ້ວ ມາໄວໆ ອັນນັ້ນກໍຄົບແລ້ວນະ. ບໍລິເວນທາງນັ້ນເນາະ ທີ່ຂາຍຢູ່ພີ່ນ້ອງເນາະ ນີ້ເລີຍ ກ້ຽງເມົາ ກ້ຽງເມົາເນາະ ເຫຼືອແຕ່ເປືອກເດ້. ຄັນບໍ່ຂາຍເຄື່ອງກໍຄືຊິບໍ່ໄດ້ຈັບເງິນຫຼາຍແບບນີ້ ມື້ລະ 30-40 ລ້ານແບບນີ້ ອຸ້ຍ ເງິນເຂົ້າທຸກມື້ເດ້ເນາະ. ເຮີ້ຍ ຄົນດາວລຸກ ຮອດບໍ່? ອີກ 10 ພັນ ອີກ 10 ພັນ ເຖິງໄໝ? ເຖິງລ້ານໄໝ? ນີ້ມາປ່ອນອີກເລີຍໆ ຂາຍຂອງນີ້ຕ້ອງມັນດີເນາະ 10 ອັນນີ້ແໜບລະ 10 ລ້ານເນາະ ສອງແໜບນີ້ກໍ 20 ລ້ານແລ້ວ ບວກກັບເງິນໂອນທີ່ເຂົ້າບັນຊີມາມື້ນີ້ກໍຄື 30 ລ້ານ ຕອນນີ້ໄດ້ 50 ລ້ານແລ້ວ. ເຮົາຂາຍ 7 ຊົ່ວໂມງເນາະ ເລີ່ມຕັ້ງຮ້ານປະມານຕອນທ່ຽງ 12 ໂມງ ຄັນຂາຍແຕ່ເຊົ້າແຮ່ງຊິໄດ້ຫຼາຍກວ່ານີ້ພີ່ນ້ອງເອີຍ. ວ້າວ 50 ລ້ານເປັນເງິນບາດເທົ່າໃດເນາະ? ດຽວນ້ອງລອງຫານເບິ່ງເດີ. ດຽວນີ້ປະມານ 635,000 ປະມານ 78,000 ພີ່ນ້ອງ ຂາຍມື້ດຽວ. ທຸລຽນສຸກຫຼາຍມື້ນີ້ ໄດ້ຂາຍຫຼາຍ ອຸ້ຍ ຕື່ນເຕັ້ນໃຈຟູເລີຍ. 535,500 ຍັງມີປາຍມັນອີກ ກ້ອງກະເນັງ ຢ້ານກ້ອງຫັກ. ນີ້ພີ່ນ້ອງ ຄ້າຂາຍເນາະ ມັນໄດ້ຈັບເງິນ ແລ້ວກໍມັນໄດ້ເຫັນເງິນເນາະ ເປັນການຫັນເງິນໃຫ້ເປັນກຳໄລເນາະ ຕໍ່ເງິນ ເງິນຕໍ່ເງິນເນາະ ປະມານນີ້. ກະຄັນຫາກວ່າຜູ້ໃດກິນແລ້ວແຊບຖືກໃຈ ກະມາອຸດໜູນໄດ້ເດີເນາະ. ອັນນີ້ມັນໄລ່ທັງຍອດຂາຍເນາະ ຍັງບໍ່ໄດ້ໄລ່ກຳໄລເດີ ເພາະຍັງບໍ່ໄດ້ກຳໄລເທື່ອ ລົງທຶນປະມານ 400,000 ພີ່ນ້ອງ. ມື້ນີ້ກໍຕ້ອງຂໍຂອບຄຸນ ຂໍຂອບໃຈສູ່ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນຫຼາຍໆເນາະ ທີ່ວ່າເຂົ້າມາຮັບຊົມ ແລ້ວກະກົດໄລ ກົດແຊ ກົດຄອມເມັນ ເປັນກຳລັງໃຈໃຫ້ນ້ອງເນາະ. ກະຂໍຝາກເນື້ອຝາກໂຕສາວລາວຄົນນີ້ເນາະ ພວກເຮົາກະຊິພະຍາຍາມຫາເງິນຫາຄຳຫຼາຍໆເນາະ ເພາະວ່າຊຸມື້ນີ້ອັນໃດກະແພງ. ສູ້ໆເນາະ ເປັນກຳລັງໃຈໃຫ້ນ້ອງເດີ. ຂອບຄຸນຫຼາຍໆເດີ. ບາຍບາຍ ແລ້ວພົບກັນເດີ. ບາຍບາຍນີ້ ບາຍບາຍນີ້ ບາຍບາຍນີ້.